ສະບາຍດີເດີທຸກຄົນ ສະບາຍດີຈາກນະຄອນຫຼວງວຽງຈັນນະທຸກຄົນ. ມື້ນີ້ກະກົບຊິມາຕິດຟິມໂທລະສັບທຸກຄົນ. ໂທລະສັບແບບຈໍແຕກແຮງເນາະ ໃຊ້ຕັ້ງແຕ່ຕອນຢູ່ໄທພຸ້ນນະ ເດືອນກວ່າແລ້ວ. ເຮົາໄປທ່ຽວຢູ່ໄທ ເຮົາກະລືມປ່ຽນ ໄປຫວຽດກະລືມ ກະໃຊ້ໄປ. ມື້ນີ້ກະມາແຄມຂອງທຸກຄົນ ພາທຸກຄົນມາເລາະເບິ່ງ. ໂອ້ ພໍດີຝົນຕົກທຸກມື້ເນາະທຸກຄົນ. ນີ້ ໂອ້ໂຫ ພໍດີຮອດຝົນມາຮາບໃຫຍ່ເລີຍ. ແມ່ນຢູ່ບໍ່ນີ້? ມາພ້ອມຝົນເລີຍທຸກຄົນ. ກະວ່າຊິຈອດລົດແລ້ວຊິລົງໄປຍ່າງເລາະໜ້ອຍໜຶ່ງ. ທຸກຄົນກໍມາເລາະຫຼາຍເນາະ. ຮ້ານເຂົາເຈົ້າກະເອົາຜ້າບັດເອົາມາໃສ່ກັນຝົນ. ເຮົາໄປຈອດລົດກ່ອນຊະ. ໂອ້ໂຫ ຊ່ວງນີ້ກໍຈະເປັນລະດູຝົນເນາະ ຢູ່ລາວທຸກຄົນ. ນ້ຳເດືອນແປດເດ້ນີ້. ປີນີ້ຈັກນ້ຳຊິຖ້ວມຫຼືບໍ່ເນາະ. ແຕ່ລະປີນີ້ເຮົາໄດ້ມາຈອບເບິ່ງຢູ່ອັນນັ້ນຕະຫຼອດ ໄດ້ມາຈອບເບິ່ງຢູ່ແຄມຂອງຕະຫຼອດ. ໂອ້ຍ ດີໄດ໋ຍັງຢູ່ລົດນີ້ທຸກຄົນ. ຄັນລົງໄປເລາະ ໂອ້ ຕົກແຮງເລີຍ. ໂອ້ໂຫ ໄປໄດ້ບໍ່ລະ? ຊອກບ່ອນຈອດລົດທຸກຄົນ. ລະແວກນີ້ເຂົາກໍມາຂາຍເຄື່ອງຫຼາຍເນາະ. ຂີ່ລົດອ້ອມຢູ່ເດ້ນີ້. ໂອ້ໂຫ ຝົນຕົກຫ່າໃຫຍ່ເລີຍ ຕົກແບບຟອກຂຶ້ນມາ. ມັນກໍຈະແປກໆເນາະ ເພາະວ່າເຂົາເຈົ້າສະຫຼັບເດ້. ແຕ່ກ່ອນຕົວນີ້ຈະເປັນເລນລົງ ແຕ່ອັນນີ້ມັນໄປຝັ່ງນີ້ໄດ້ ມັນກໍເລີຍຢາກງົງແດ່ທຸກຄົນ. ກົບກະ ມັນກໍເລີ່ມຊ້າ ຄ່ອຍໆມາແລ້ວ. ໂອ້ ອັນນີ້ມາຂາຍເຄື່ອງເລີຍ ອັນນີ້ ຢູ່ນີ້ ນີ້ ຢູ່ນີ້ ຂາຍເຄື່ອງແບບຟີລແບບຕະຫຼາດກາງຄືນເນາະ ສະຕຣີດຟູດທຸກຄົນ. ບໍ່ແມ່ນສີຫອມຍ້າຍມານີ້ບໍ່ວະ? ໄດ້ຍິນຂ່າວວ່າສີຫອມຊິຍ້າຍເນາະ. ມີຕຳ ມີອີ່ຫຍັງ ໄມ້ອີ່ຫຍັງ ໂອ້ ຫຼາຍຢ່າງເລີຍທຸກຄົນ. ພໍດີຫິວເຂົ້າເລີຍ ກະວ່າຊິມາກິນຍຳຈີນເນາະ. ຕາຍແລ້ວ ຈອດກໍບໍ່ມີບາດນີ້ ໂຄ້ງລົງໄປອີກແລ້ວ. ມັນກໍເລີ່ມເຊົາແລ້ວເດ້ທຸກຄົນ ມັນຕົກແບບປຶດດຽວເນາະ ມັນກໍເຊົາ. ຊອກຈອດລົດກ່ອນຊະ ດຽວມາເທີນໄກເລີຍເວີຍ. ໂອ້ ອັນນີ້ໂຮງແຮມໃໝ່ເດ້ນີ້ ດຽວໄດ້ດູ. ເອົາອັນນີ້ ອັນນີ້ເຫັນຣີວິວຢູ່ໃນຕິກຕັອກຢູ່ເນາະ. ເອົາອັນນີ້ ໂອ້ ໂຮງແຮມໃຫຍ່ເລີຍນີ້ ຂ້າງ BCL ເລີຍເວີຍ ທະນາຄານການຄ້າເນາະ. ໂອ້ ໄດ້ໂຄ້ງໄກເລີຍເວີຍທຸກຄົນ. ໂອ້ຍ ຕາຍແລ້ວ ໄປ ໂຄ້ງໄກກັນ ປາງເບິ່ງເມືອງເນາະ. ແປງເປັນໂໝດກາງຄືນ ແຈ້ງຄັກຂະໜາດທຸກຄົນ. ໂຄ້ງນີ້ກໍບໍ່ໄດ້ ຕ້ອງຢູເທີນໄກເລີຍເວີຍ. ປານພາທຸກຄົນເລາະເບິ່ງເມືອງເນາະ. ເອົ້າ ບໍ່ເປັນຫຍັງ ຕ່າງວ່າພາເລາະເບິ່ງເມືອງ. ລ້ຽວຊ້າຍນີ້ໄດ້ບັດນີ້. ດີແລ້ວແຫຼະນີ້ ເກືອບເອົາລົດຈັກມາເນາະທຸກຄົນ ເກືອບ ເກືອບ. ຕອນແລກວ່າຊິຂີ່ລົດຈັກມາຊິວໆ ວ່າຊັ້ນ ຢູ່ບ້ານກໍຝົນບໍ່ຕົກເດ້. ມານີ້ພັບ ຮຽບຮ້ອຍ ບໍ່ໄດ້ລົງລົດເນາະ. ດຟິມກ່ອນຊະ ແລ້ວຈຶ່ງຍ່າງໄປເອົາຊະ. ຈອດລົດກ່ອນນະທຸກຄົນ ແລ້ວຈຶ່ງຍ່າງເລາະ. ມັນບໍ່ມີໄຟແດງເລີຍ. ອັນນີ້ກໍຈະເປັນເສັ້ນເລນຂຶ້ນເນາະ ອັນນີ້ຈະຂຶ້ນໄປວັດໄຕພຸ້ນແຫຼະ. ບ້ານເມືອງເຮົາກະຈັ່ງຊີ້ທຸກຄົນ ມັນກະຄ້າຍໆກຳປູເຈຍແຫຼະ ຕາມທີ່ເຮົາໄປມາເນາະ ຄ້າຍໆ ແຕ່ວ່າຂອງເຂົາຈະເລີນກວ່າຊື່ໆ. ລະແວກໃນເມືອງເຮົາເນາະ ຕຶກກໍຈະບໍ່ສູງຫຼາຍສ່ຳເຂົາເຈົ້າທຸກຄົນ. ໄດ້ຈອດໄກເດ້ບັດນີ້ ວ່າຊິໄປແຄມຂອງມາຮອດສີຫອມບັດນີ້ທຸກຄົນ. ຕ່າງພາເລາະເດ້ ພາທຸກຄົນເລາະເນາະ ໄປເລາະຕ່າງປະເທດຫຼາຍແລ້ວ ມາເລາະບ້ານເຮົາແດ່ເນາະ. ແຕ່ກະກົບເຊື່ອວ່າຫຼາຍຄົນກະຍັງບໍ່ເຄີຍມາທ່ຽວລາວເນາະ ຄົນເບິ່ງ ບໍ່ວ່າຈະເປັນຄົນໄທ ຫຼືວ່າຄົນລາວທີ່ວ່າຢູ່ຕ່າງປະເທດ ບາງຄົນອາດຈະຍັງບໍ່ເຄີຍມາກະມີເນາະ. ຕ່າງວ່າພາເລາະທຸກຄົນ ນີ້ເປັນເລນຂຶ້ນເນາະ ສີຫອມກະຢູ່ຊ້າຍມືນີ້ ລະແວກນີ້ລະສີຫອມ. ເຮົາຢາກ ໝ່ອງເຮົາຊິໄປຕິດຟິມນີ້ມັນໄກເດ້ນີ້ ມັນຈອດລົດຢູ່ນີ້ ຍ່າງໄປນີ້. ໂອ້ ຊ້າຍມືນີ້ແມ່ນສີຫອມນະທຸກຄົນ. ຊ້າຍມືນີ້ແມ່ນສີຫອມ. ໂອ້ ມັນມິດອີ່ຫຼີເດ້ສີຫອມ. ຕຳຮ້ານນີ້ກໍມັກກິນແຕ່ກ່ອນເນາະ. ດຽວຊ້າຍນີ້ໄດ້ຕິບໍ່? ວ່າເຂົາເຈົ້າປ່ຽນເລນແລ້ວກົບກໍງົງນະທຸກຄົນ. ແຕ່ກ່ອນນີ້ຈະລ້ຽວໄປນີ້ບໍ່ໄດ້ ຕ້ອງແມ່ນຝັ່ງນັ້ນມາ ກົງກັນຂ້າມກັນເນາະ. ເຮົາມາຜິດເລນອີກແລ້ວບໍ່ຈັກນີ້. ມານີ້ຕ້ອງໄດ້ລົງສີຫອມເນາະ. ໂອ້ ຍ່າງໄກ ບໍ່ເປັນຫຍັງ ກາງຄັນຮົ່ມ. ນີ້ກໍຈະເປັນສີຫອມເນາະ ສີຫອມຢູ່ພຸ້ນ. ກໍຄຶກຄັກເດ້ ໄວລຸ້ນເຂົາກໍມາກິນເນາະ ກິນເຂົ້າກິນຫຍັງຄືເກົ່າທຸກຄົນ. ຕໍ່ໃຫ້ຝົນຕົກກໍມາເນາະ. ຈະໄປຈອດໃສເນາະບັດນີ້? ອີ່ຫຼີເດ້ນີ້ທຸກຄົນ ໄດ້ອ້ອມອີ່ຫຼີເດ້ນີ້. ມັນຕ້ອງເລນນີ້ໄປເລນລົງ ເຮົາຊິໄປຝັ່ງນີ້. ໄປເຂົ້າຫ້ອງໜ້າເນາະ ໄດ້ຢູ່. ນີ້ຝົນເຊົາແລ້ວເດ້ ໄປເຮັດພາລະກິດເຮົາກ່ອນຊະ ໄປຕິດປ່ຽນໜ້າຈໍກ່ອນຊະເນາະ. ຕອນນີ້ສຳຜັດໂທລະສັບໄປກໍແກ້ວຕຳມືເນາະ ເພາະວ່າກັນແຕກເດ້ທຸກຄົນ ກັນແຕກທີ່ວ່າຕິດເນາະ ກັນແຕກເດ້ ບໍ່ແມ່ນກັນ ລ້ຽວ ມັນລ້ຽວນີ້ບໍ່ໄດ້. ຮ້ານປະຈຳ ຮ້ານຈີນ ລະແວກນີ້ກໍຈະເປັນພວກອາຫານ ອາຫານພວກຕ່າງປະເທດນະ ພວກອາຫານຝຣັ່ງອີ່ຫຍັງກັນຢູ່ນີ້ ລະແວກນີ້. ຕອນນັ້ນເອື້ອຍມີນາພາກົບ ແຈັກ ແຫ້ວເນາະ ມາກິນສະເຕັກຢູ່ຮ້ານເມື່ອກີ້ນີ້. ຈອດນີ້ກໍໄດ້ນະນີ້ ຈອດລົດກ່ອນເນາະ. ແຕກເບິດນີ້ ຂ້າງໆ ຈັກຊິເຫັນຫຼືບໍ່ເນາະ. ຂ້າງໆ ມັນຈົນລອກເບິດເນາະ ຕົບເດ້ ບໍ່ໄດ້ໃສ່ເຄສ. ມື້ນີ້ໄດ້ປ່ຽນລະ ມາເບິ່ງວ່າລາຄາເທົ່າໃດເນາະ. ຮ້ານນີ້ມີທຸກລຸ້ນນະ ວ່າເຂົາເຈົ້າເອົາມາແຕ່ຈີນນະ. ເຄື່ອງຂາຍເຄສລາຄາຖືກທີ່ສຸດ ຢຸດບໍ່ຢູ່. ເອົາໄປປ່ຽນກັນ. ຕິດແລ້ວທຸກຄົນ ໄດ້ເຫັນຫຼືບໍ່? ເຫັນແລ້ວ ເຫຼື້ອມແລ້ວ ເບິດໄປ 25,000 ທຸກຄົນ. ດຽວຊິຍ່າງເລາະກ່ອນ ຈະກິນຍຳຈີນເນາະທຸກຄົນ ຄຶດຢາກ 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 ເພາະວ່າເຮົາເຄີຍກິນຍຳຈີນຢູ່ຫັ້ນເດ້ ກໍເລີຍຊິຍ່າງໄປພຸ້ນເນາະ. ນີ້ໜ້າອາມາຣີ ຝົນກໍເຊົາລະ ຖືວ່າໂອເຄຢູ່. ຮ້ານຍຳຢູ່ແຈພຸ້ນເນາະ ຮ້ານຂາຍເຄື່ອງເຕັມເລີຍ. ຍຳຈີນເຮົາເຄີຍກິນຢູ່ນີ້. ນັກທ່ອງທ່ຽວກໍມາທ່ຽວຫຼາຍແນ່ເນາະທຸກຄົນເນາະ ມາຖືກລະດູຝົນ. ໄປອີແປະມາ ນີ້ເອົາຍຳຈີນກ່ອນບາດນີ້. ມີຫອຍ ປາໝຶກ ເຫັດ. ເອົາຫຍັງສັ່ງ? ຄິດໃສ່ນີ້ຫວາ? ນີ້ຊິເອົາໄປກິນຢູ່ບ້ານໄອ້ໂສເນາະທຸກຄົນ ເຂົ້າໄປຫາໄອ້ໂສ ເພາະວ່າໄອ້ໂສກໍຢູ່ຄົນດຽວເດ້ ເອົາແຕ່ລູກ ຢ້ານເຫງົາ ເຂົ້າໄປກ່ອນ. ໜວດປາໝຶກ ເຫັດເນາະ ຍຳຈີນກໍເອົາພວກນີ້ລະມາຍຳ ໝູເນາະ ໝູແລ້ວກໍຕີນ. ເອົາຫອຍແດ່ 95 ຖືວ່າ 95 ບໍ່ເຂົ້າອະ ບໍ່ ບໍ່ ສາຫຼ່າຍ ທຳມະດາມັນ ປາໝຶກກໍມີເນາະທຸກຄົນ ແຕ່ນີ້ໜ້າຈະບໍ່ສົດສ່ຳຢູ່ກຳປູເຈຍ ກຳປູເຈຍສົດກວ່າ. ຜັກອັນນີ້ຫອມເດ້ ແມ່ນຖືກຝົນຫຼືບໍ່ຈັກ. ກິນສອງຄົນ ອີກສາມ ມີເຫັດ ເຫັດແດ່ ເຫັດແກ້ວແດ່. ກິນສົ້ມບໍ່? ນີ້ທຸກຄົນ 140,000 ເນາະ 200 ບາດທຸກຄົນ 205 ບາດເນາະ 6.2 ດອນທຸກຄົນ ກະໄດ້ຫຼາຍຢູ່ເດ້ ກໍຈະເອົາໄປກິນຢູ່ພຸ້ນເນາະ ບໍ່ຮູ້ວ່າມາຍຢູ່ບ້ານຫຼືບໍ່ ມາຍບໍ່ຢູ່ກະມີແຕ່ກົບກັບໂຊກິນສອງຄົນເນາະ. ໄປ ຕົກແລ້ວກະເຊົາ ແລ້ວກະຕົກທຸກຄົນ ຝົນເນາະ ນີ້ເປັນເຂົ້າແລງເລີຍເດ້ນີ້ ລົດຫຸ່ນກ່ອນເນາະທຸກຄົນ ຊ່ວງນີ້ບວມແຮງກົບກະ ໂອ້ ກິນແຊບໂພດເວີຍ ແລ້ວໄປຫວຽດມາເນາະ ກິນແຊບຂະໜາດ. ຕັ້ງແຕ່ໄປຢູ່ປາກເຊພຸ້ນແຫຼະ ຢູ່ກັບແມ່ໂສ ກິນດີຢູ່ດີກິນແຊບ ໄປຫວຽດກໍກິນແຊບອີກ. ໂອ້ໂຫ. ໂອ້ ອັນນີ້ໂຮສເທວ ຈະວ່າໄປກົບກໍບໍ່ເຄີຍພັກຢູ່ວຽງຈັກເທື່ອເດ້. ຢູ່ຫຼວງພະບາງກໍບໍ່ເຄີຍພັກ ຢູ່ລາວເຄີຍພັກເທື່ອດຽວ ຕອນຢູ່ປາກແບງທຸກຄົນ ເພາະວ່າເຮົາລ່ອງເຮືອມາເນາະ ລ່ອງເຮືອສະໂລໂບດມາ ແລ້ວໄປພັກຢູ່ຫັ້ນ ກ່ອນເຮືອຂວ້ຳເນາະ. ໄປ ໄປເຈີກັນຢູ່ບ້ານອ້າຍໂສທຸກຄົນ. ສີຫອມບໍ່ໄປເນາະ ໄດ້ມາແລ້ວເດ້. ຕຳກໍຢາກກິນທຸກຄົນ. ໂອ້ ມີແຕ່ແນວຢາກເນາະ. ມາແຕ່ທ່ຽວຫັ້ນ ກົບຍັງບໍ່ທັນກິນຕຳເທື່ອເດ້. ຢາກກິນຕຳຄັກໆເນາະ. ນີ້ມາແລ້ວ ບໍ່ເຫັນດົນກັບ ໂອ້ ຟິວໃຫຍ່ແລ້ວເວີຍ ຟິວ. ບັງເອີນເນາະ ບໍ່ໄດ້ນັດກັນ ມາເຈີບິກປ້ອມເວີຍ. ສະບາຍດີເນາະ ສະບາຍດີທຸກຄົນເດີເນາະ. ໂອ້ ຫຼອດເນາະ ຖືວ່າຫຼອດມາກເນາະ. ເຫັນໂຕລ່າສຸດຮູ້ບໍ່ຢູ່ໃສ? ເຫັນຢູ່ໃນຄລິບແຫ້ວເດ້ ເນາະ. ໄປສຳພາດ ເລົ່າປະຫວັດກັບໄປກິນເຂົ້າ. ແມ່ນ. ເອົາ ແຕ່ວ່າເຫັນໂຕຈິງນີ້ບໍ່ແມ່ນຕັ້ງແຕ່ພຸ້ນຕິ? ດົນລະ. ດົນ ວັນເກີດອ້າຍກົບເອີ້ນໄປມື້ນັ້ນ ເຮົາກໍເດິກໆເນາະ ແລ້ວກໍເຮືອນເຮົາກໍຄ່ອນຂ້າງໄກແດ່ ໄກແດ່ ແລ້ວກໍເລີຍບໍ່ໄດ້ໄປ. ດົນລະ. ດຽວນີ້ກໍເຮັດວຽກປະຈຳເນາະ ແລ້ວກໍມັນກໍເລີຍ ເພງບໍ່ເຮັດຫວາປ້ອມ? ເຮັດ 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 ເພງກໍເຮັດ. ໃຫ້ກັນ ອຸ້ຍ ແພນເທີ ແພນເທີຈັບອັນຈີຈຽມມາ. ປ້ອມກໍບໍ່ກິນຊ້ຳ ບິກປ້ອມກິນເຈເນາະທຸກຄົນ. ຊ່ວງນີ້ກິນເຈ 3 ເດືອນເນາະ vegetarian vegetarian. ຈັບເອົາໄໝ? ຈັບເອົາໄໝ? ຈັບເອົາຈຽມໄປ ຈຽມ. ຟິວເອົາໄໝ? ຈັບເອົາເລີຍ. ຟິວກໍກຳລັງ ຢາງສີເຫຼືອງ yellow. ຈັກໜ້ອຍຊິອອກໄປກິນ ໄອ້ໂຊຈະໄປໃສບໍ່? ຕາເຈກໍວ່າຊິເຂົ້າມາຢູ່ເດ້ yellow. ສົ່ງບອກຕາເຈ ບອກເຈມເນາະ ທີ່ເຈມ. What color? Red. ຮະ red. Good job. ໂອ້ ເກັ່ງແທ້ ເວົ້າ red ອີກ. What color? ແພນເທີຄາບອອກໄປໄປ. Blue. ນີ້ blue. Yellow ນະ ນີ້ ໄອ້ຟິວກໍວ່າ yellow. ຢາງສີເຫຼືອງ. ຈັບ ໄປ ຢາງສີເຫຼືອງ. ໂອ້ຍເນາະ yellow. ສະບາຍດີເດີ ນີ້ວ່າເນາະ ຟິວເດີ ຊິປ່ຽນເພາະເປັນຫວັດ. ເອົາ ອັນນີ້ກໍຊິມາໂຊລົດເນາະ ອັນນີ້ກໍສີເຫຼືອງຄັບ ອັນນີ້ກໍ yellow ເດີ ເນາະ. ເອົ້າ ກະຖືວ່າມື້ນີ້ເນາະ ກໍຢູ່ກັບເຮົາຄືເກົ່າເຊັ່ນເຄີຍ ພໍ່ແມ່ພີ່ນ້ອງເອີຍ ທາງໄອ້ວານາຟິວເນາະ ສຸດຫຼໍ່ເທບພະບຸດ. ສະບາຍດີເນາະ ເທບພະບຸດສຸດຫຼໍ່ຫົວລ້ານ ເພິ່ນວ່າ. ເອົາ ກະມ່ວນກະຊື່ນນຳກັນ ພໍ່ແມ່ພີ່ນ້ອງເອີຍ. ເອົາ ຂໍຫຼິ້ນກ້ອງແດ່ຈັກໜ້ອຍ. ໂອ້ຍ ມັນກ້ອງຫຍັງອັນນີ້? ອໍ ກ້ອງລອດຕາຍ ເພິ່ນວ່າ ກ້ອງລອດຟ້າຜ່າດົງ. ເອົາ ຈັບມັນບີບ ທຸບໆໆ ໜ້ອຍໜຶ່ງເນາະ ກໍຖືວ່າເປັນການທົດລອງປະສິດທິພາບ. ເອົາ ຖືວ່າ ຟິວເຮັດຫຍັງຟິວ? ການບີບນີ້ກໍຖືວ່າຄົງທົນ ພໍ່ແມ່ພີ່ນ້ອງເອີຍເນາະ. ໃຜມີເງິນກໍຢ່າຊິຊື້ເນາະ ໄປຊື້ແນວອື່ນຊະເນາະ. ເອົາ ຖ່າຍ ເອົາ ຈັບມາເຊລຟີຈັກໜ້ອຍ ພໍ່ແມ່ພີ່ນ້ອງເອີຍ. ຍິ້ມແດ່ແມ່. ຟິວຍິ້ມແດ່. ເຮັດຈັ່ງໃດບາດນີ້? ເອົາ ເປັນແນວນັ້ນເນາະ. ເອົາ ກັບມາທາງນີ້ຄືນ ພໍ່ແມ່ພີ່ນ້ອງ ໄປເບິ່ງໜ້າຈໍນ້ອຍໆ ພໍ່ແມ່ພີ່ນ້ອງເອີຍ. ເອົາ ເອົາ ສະບາຍດີເດີ ຟິວເດີເນາະ. ອັນນີ້ກໍຊິຣີວິວເກີບເດີ. ໂອ້ ກັບມາຣີວິວຕົວເອງບໍ່ເນາະ? ອ້າວ ຣີວິວເກີບເດີ. ເອົາ ນີ້ ນີ້ກໍຊິມາຮຽນພາສາອັງກິດເດີ. ວານາຟິວນີ້ໄດ້ຢາງສີແດງ. ສີແດງແມ່ນຫຍັງ? ຮະ? ສີແດງ. ສີແດງແມ່ນຫຍັງຟິວ? ສີແດງ. ຟິວບໍ່ສົນໃຈ ບໍ່ສົນໃຈ. ຢາງສີເຫຼືອງ. ຊີ້ນຫຼາຍ ອັນນີ້ຄັກ ອັນນີ້ຫຼາຍ. ບໍ່ ເຮົາເລືອກເອົາຕິ. ສ່ວນຫຼາຍເດັກນ້ອຍເຂົາຊື້ມາ ເຂົາເອົາແຕ່ຊີ້ນແຕ່ຕອນມາ ແມ່ລະບໍ່ມັກກິນ. ແມ່ມັນບໍ່ ເຮົາຫັ້ນມັກກິນຜັກກັບເສັ້ນ. ຜັກກັບພວກເສັ້ນນີ້ນະ ເຂົາເອົາມາແລ້ວເຂົາເອົາແຕ່ຊີ້ນແຕ່ຕອນມາ. ແຊບເນາະ ໂຕຕາມແມ່ຈະເພິ່ນທຸກຄົນ ກິນກັບອີ່ແມ່ສອງຄົນ. ໄອ້ໂຊເຈັບກະເພາະ ກັບແມ່ມາຍມິນ ເອີ ເອົາມາກັບເນາະແມ່. ມັນມີຜັກຄາວທອງຢູ່ບໍ່? ມີ ມັນຕ້ອງໃສ່ ມັນຈຶ່ງຫອມ. ບໍ່ມີ. ບິກປ້ອມກໍກິນເຈ ຄືບໍ່ໄດ້ ກິນສອງຄົນກັບແມ່. ເອີ ນີ້ຄ່ະ ເຮົາເອົາບໍ່ຫຼາຍເລີຍ. ມີຫຼາຍ ມີຫອມປ້ອມ ຫອມ ຄືຜັກຫຍັງ ຜັກອັນນີ້ກໍມີ ຜັກແພວນີ້ກໍແຊບ. ຜັກອັນນີ້ແມ່ນເຂົ້າບໍ່? ເອີ ມັນກໍເຂົ້າກັນຢູ່ ແຕ່ວ່າສ່ວນຫຼາຍກໍໂຕນີ້ແຫຼະນີ້ ຄາວທອງ. ເຂົາເຈົ້າກໍໃສ່ໃຫ້ເດ້ ແຕ່ມັນໜ້ອຍ. ປ້ອມກິນຜັກນີ້ລະ. ເອົາແມ່ມານັ່ງກິນຜັກ ນີ້ຜັກໃຫ້ແມ່ເອົາມາ. ວ່າທີ່ຈິງຍຳຈີນມັນກໍມີອັນເດ້ ແບບວ່າ ກໍມີເສັ້ນພວກສາຫຼ່າຍເດ້ ເດ້ນີ້ເດ້. ບໍ່ ມີເຄື່ອງປຸງອັນນີ້. ໂອ້ ເຄື່ອງປຸງຊີ້ນ. ຄັນມັນມີອັນໄປຮ້ານມາບອກເຂົາເຈົ້າວ່າເຮົາກິນເຈນະ ເຂົາກໍຈະເຮັດຍຳ. ບາງທີເຂົາເຈົ້າກໍບໍ່ໃສ່ນ້ຳປາໃຫ້ນີ້ນະ ໃສ່ອັນອື່ນ. ອໍ ໃສ່ເຈ. ບໍ່ຮູ້ວ່າບິກປ້ອມມານະ. ເອີ ທາງຈີນຂໍພອນນີ້ ເຮົາຂໍອະທິຖານນະ ເຮົາໄດ້ ໄດ້ ກິນສອງຄົນຫຼາຍ ໄດ້ແບບວ່າດີຂຶ້ນອີ່ຫຍັງຊີ້ນະ ກໍ ເອີ ເຮົາຮູ້ສຶກ ອັນນີ້ເຮົາຕັ້ງຈິດອະທິຖານ. ເພາະວ່າແຟນບິກປ້ອມກໍກິນເຈເນາະ 10 ປີ. ແຟນບິກປ້ອມກໍກິນເຈ. ເຮົາກິນຊົ່ວຄາວ. ໂອ້ ບໍ່ພໍ້ກັນດົນເນາະ ຄິດຮອດອ້າຍນ້ອງນະ ຄິດຮອດຟິວເກົ່າ. ຟິວເກົ່າ ໃຫຍ່ເບິດແລ້ວເນາະ ໃສ່ກໍແບບວ່າ ກໍເຕີບໃຫຍ່ນະ ກໍເປັນອີກເວີຊັນໜຶ່ງ. ແມ່ນແລ້ວ ບາງຄົນກໍເຕີບໃຫຍ່ໄປໃນທາງທີ່ດີ ກໍດີເບິດແຫຼະເນາະ ແຕ່ວ່າ ດີເບິດ. ບັນຍາກາດນີ້ມັນກໍຊິໃຫ້ຄືເກົ່າ ມັນກໍບໍ່ຄືແລ້ວ. ຜູ້ໃດກໍມີໜ້າທີ່ວຽກງານຕ່າງກັນເດ້. ປ້ອມກໍເຮັດວຽກປະຈຳເນາະ ຫຍຸ້ງ. ເຈົ້າ ບາງທີເຈີກັນຫັ້ນນະ ບາງທີເຈີກັນທຸກມື້ກໍບໍ່ໄດ້ມ່ວນຄືແບບເຮົາດົນໆເຈີກັນຊ້ຳ. ດົນໆມາອັບເດດຊີວິດ ປ່ອຍກັນມ່ວນ. ແຕ່ວ່າຈະເປັນແບບວ່າເຈີກັນແລ້ວຕ້ອງກິນ ຕ້ອງນັ້ນຕ້ອງນີ້ຕະຫຼອດເນາະ ເຈີກັນນັ່ງໂຊກັນຈັ່ງຊີ້ກໍແບບວ່າມັນກໍເປັນໂມເມັນເນາະ. ແມ່ນຕ້ອງເຈີກັນງານປາຕີ້ຕະຫຼອດ. ສຸຂະພາບເດ້ ຜູ້ໃດກໍເລີ່ມໃຫຍ່ແລ້ວ ສຸຂະພາບກໍຕາມສັງຂານ. ໂຕກໍໄດ້ເຮັດເພງໃໝ່ຢູ່ບໍ່? ເຮັດ ໄປອັດກັບແຫວຫວ່າງ 2 ອາທິດກ່ອນ. ຊວນໂຄດຫ້ອງນຳ. ຄືມີງານໂຕໄປເກົາຫຼີນີ້ ພໍດີເຮົາກໍຕ້ອງມາແພລນ ກຽມໂຊເນາະ. ແມ່ນ. ໂດຍ ແລ້ວເຮົາອອກແບບ ສ່ວນແນວວຽກປະຈຳແດ່ ກໍມີແນເວລາມັນອັນ ຄັນເຮົາຄຸມເຮັດແບບມື້ດຽວ ຕ້ອງເຮັດຫຼາຍຢ່າງຫຼາຍ ກໍເບີນເອົາອີກ. ເບີນເອົາຫຼາຍເທື່ອເດ້. ຄືຊ່ວງເຮັດຊາເລັນນັ້ນ 30 ມື້ 30 ເພງ ໂອ້ ກັດແຂ້ວສູ້ຂະໜາດ ແບບເຮັດຈົບແລ້ວ ຈົບຊີຊັນແລ້ວ. ຈົບ ແຕ່ວ່າຕ້ອງ 30 ແລ້ວ. ຈົບ ແຕ່ວ່າໃຊ້ເວລາຫຼາຍກວ່າ 30 ມື້. ນີ້ທຸກຄົນ ຕອນນີ້ກົບກໍກັບບ້ານມາແລ້ວເນາະ ກໍກິນຍຳຈີນ ແລ້ວກໍລົມກັບບິກປ້ອມກັບໄອ້ໂຊເນາະ ບໍ່ເຫັນກັນດົນ ກໍລົມຈົນເດິກພຸ້ນນະ. ຕອນນີ້ 1 ໂມງເນາະ 1 ໂມງປາຍ ຫາກະຮອດບ້ານທຸກຄົນ ອາບນ້ຳອີ່ຫຍັງແລ້ວແຫຼະ. ເຈີກັນໃໝ່ຄລິບໜ້າເດີທຸກຄົນ. ຄລິບນີ້ກໍຖືວ່າໄປແຄມຂອງເນາະທຸກຄົນ ແລ້ວກະຊື້ຍຳຈີນກິນ ບໍ່ໄດ້ກິນດົນກໍແຊບເນາະ ລົດຊາດມັນກໍຈະຫຶນໆ ມີກິ່ນ ເຂົາເຈົ້າກໍຈະກິນສົ້ມຫວານ ແລ້ວກະຫຶນເນາະ ມັນກໍແຊບທຸກຄົນ. ກິນມັນກໍຈີດຈາດດີ ກໍຊ່ວງ ກໍໄດ້ຕິດກັນແຕກເນາະ ກັນແຕກກໍ 25,000 ທຸກຄົນ. ເອົາ ເຈີກັນໃໝ່ຄລິບໜ້າທຸກຄົນ ບາຍບາຍ. ຂໍໂຕນອນກ່ອນເນາະທຸກຄົນ ບາຍບາຍ.